ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການໃຊ້ງານຂອງແອັບອິນສະບາຍ. ກໍລະນີທີ່ເຮົາເປັນຊ່າງ ແລ້ວເຮົາໂພສໄປ ມີລູກຄ້າຮັບອໍເດີ ເຮົາຈະໄປບໍລິການແນວໃດ? ເຊິ່ງວິທີນີ້ເຮົາຈະມີສອງແບບເນາະ. ຕົວຢ່າງແບບທີໜຶ່ງກໍຄື ແບບທີ່ຊ່າງເຮົາໄປຮັບອໍເດີ ຫຼືວ່າໄປຮັບການໂພສຂອງລູກຄ້າເນາະ, ເຮົາຈະໄປແບບໃດເນາະ? ແບບທີໜຶ່ງນີ້ແມ່ນໃຫ້ຊ່າງເຂົ້າໄປໂຕນີ້ເນາະ. ຄືຊ່າງເຮົາເຂົ້າໄປ, ຂ້າພະເຈົ້າຈະຕົວຢ່າງວ່າ ໜ້ານີ້ເປັນລູກຈ້າງເນາະ, ໂຕນີ້ຈະເປັນລູກຈ້າງເນາະ, ເປັນລູກຈ້າງ ຫຼືວ່າເປັນຊ່າງເນາະ ເພື່ອໃຫ້ເຂົ້າໃຈງ່າຍ. ແລ້ວໂຕນີ້ຈະເປັນນາຍຈ້າງ ຫຼືວ່າເປັນຜູ້ທີ່ເອີ້ນເຮົາໄປເຮັດວຽກເນາະ. ໃຫ້ເຂົ້າໃຈແບບນີ້ເນາະ. ສະນັ້ນ ເມື່ອເຮົາເປັນຊ່າງແລ້ວ ເຮົາຈະຢູ່ໃນໂໝດໜ້ານີ້ເນາະ. ເຮົາເປັນຊ່າງແລ້ວ ເຮົາຈະໄປແນວໃດ? ໃຫ້ເຂົ້າໄປໂຕນີ້ເນາະ, ໂໝດວຽກນີ້ ແລ້ວໃຫ້ເຮົາເຂົ້າໄປຫາງານເນາະ, ເຂົ້າໄປຕິກຕົວຫາງານ. ຈາກນັ້ນໃຫ້ເຮົາໄປເລືອກອາຊີບທີ່ເຮົາຈະໄປບໍລິການເນາະ. ໃນຄລິບນີ້ຂ້າພະເຈົ້າຈະຕົວຢ່າງວ່າເຮົາເປັນຊ່າງຕັດຜົມ, ເຮົາຈະໄປບໍລິການຕັດຜົມຂອງນາຍຈ້າງນີ້ເນາະ, ຂອງນາຍຈ້າງຜູ້ຊື່ນີ້ເດີນະ, ຜູ້ຊື່ A ນີ້ເນາະ. ຕົວຢ່າງແບບນີ້ເດີ ເພື່ອເຂົ້າໃຈ. ແລ້ວລູກຈ້າງ ຫຼືວ່າຊ່າງນີ້ຈະເປັນຜູ້ຊື່ຈອນນີ້ເນາະ, ຈອນນີ້ຈະໄປຕັດຜົມຂອງ A ເນາະ. ແລ້ວຈະເປັນແນວໃດ? ຕົວຢ່າງແບບນີ້ກໍຄືເຮົາເປັນຊ່າງແລ້ວ ເຮົາໄປຕົວຫາງານປຶບ ແລ້ວຈະເຫັນຢູ່ນີ້ເນາະ, ຈະເຫັນຢູ່ໃນນີ້, ເຫັນຢູ່ນີ້ກໍຄື ທ້າວ A ນີ້ເນາະ, ທ້າວ A ນີ້ແມ່ນຕ້ອງການຊ່າງມາຕັດຜົມດ່ວນເນາະ, ແລ້ວລາຄາໂພສໄວ້ຢູ່ທີ່ 50,000 ກີບເນາະ. ສະນັ້ນ ຖ້າເຫັນໂພສແບບນີ້ ຊ່າງເຮົາກໍບໍ່ຈຳເປັນໄປໂພສກໍໄດ້ເນາະ, ເຮົາສາມາດສົ່ງຂໍ້ດີວງານໄດ້ເລີຍເນາະ, ເຮົາກໍສາມາດສົ່ງໄດ້ເລີຍ. ຄືເຮົາຈະໄປໂຕນີ້ເນາະ, ແລ້ວຖ້າ 50,000 ນີ້ເຮົາຍອມຮັບ ເຮົາກໍມີແຕ່ກົດຍອມຮັບເລີຍເນາະ, ກົດຍອມຮັບໄປເລີຍ ແລ້ວກໍໄປເຮັດວຽກເລີຍເນາະ. ແຕ່ອີກວິທີກໍຄື ຖ້າເຮົາບໍ່ໄປໂຕນັ້ນ ເຮົາກໍຈະໄປໂຕນີ້, ເຮົາໄປໂໝດໂຕນີ້, ເຮົາໄປໂໝດຫາງານ. ເຮົາໄປໂໝດຫາງານນີ້ແມ່ນຈະໂຊຂຶ້ນມາ ແລ້ວເຮົາໄປເລືອກວ່າ ດຽວນີ້ເຮົາຫາງານແມ່ນເຮົາເປັນນາຍຊ່າງເນາະ, ແລ້ວໝວດໝູ່ເຮົາເປັນຊ່າງຕັດຜົມ, ເຮົາກໍກົດເຂົ້າໄປ ແລ້ວກໍຈະໂຊຜູ້ນີ້ເປັນອັນດັບແລກໆເລີຍເນາະ. ຜູ້ນີ້ຈະເປັນອັນດັບແລກ ແລ້ວຜູ້ທີສອງແມ່ນໂຕນີ້ເນາະ, ຜູ້ທີສອງແມ່ນຜູ້ຊື່ໝໍເຢັງນີ້ເນາະ. ຢູ່ໃນລະບົບມັນຈະໂຊມາສອງຄົນ ແລ້ວໃຫ້ເຮົາກົດເນາະ, ໃຫ້ເຮົາກົດຍອມຮັບໂຕນີ້, ໃຫ້ເຮົາກົດຍອມຮັບໂຕນີ້ ແລ້ວກໍໄປບໍລິການໄດ້ເລີຍເນາະ. ໂຕນີ້ຈະແມ່ນວິທີທີ່ຊ່າງເຮົາໄປຊອກຫາອໍເດີ ຫຼືວ່າຊອກຫາຄົນທີ່ໂພສແລ້ວໄປບໍລິການເນາະ. ແລະ ອີກວິທີເນາະ ຈະແມ່ນຜູ້ທີ່ເປັນຢູເຊີ ຫຼືວ່າເປັນນາຍຈ້າງນີ້ ເປັນຜູ້ບຸກກິ້ງເຮົາໃຫ້ໄປເຮັດວຽກ. ດຽວນີ້ຂ້າພະເຈົ້າຈະສະຫຼຸບວ່າມີສອງແບບໃນການເຮັດວຽກຂອງແອັບອິນສະບາຍ. ແບບທີໜຶ່ງກໍຄືເຮົາເປັນຊ່າງ ແລ້ວເຮົາໄປຊອກຫາອໍເດີທີ່ມີຢູ່ໃນນີ້ ແລ້ວເຮົາຂໍດີວງານ ແລ້ວໄປເຮັດວຽກໃຫ້ລູກຄ້າໄດ້ເລີຍນະ. ວິທີທີສອງກໍຄື ເຮົາເປັນຜູ້ໂພສເຂົ້າໄປນະ, ເຮົາເປັນຜູ້ໂພສເຂົ້າໄປ, ເຮົາເປັນຜູ້ໂພສເຂົ້າໄປ ແລ້ວລູກຄ້າເຫັນ, ລູກຄ້າ ຫຼື ນາຍຈ້າງເປັນຜູ້ຂໍດີວງານມາ ແລ້ວເຮົາໄປບໍລິການຕາມໂພສຂອງເຮົາໄປນະ. ສະນັ້ນ ໃຫ້ຈື່ວ່າມີສອງຮູບແບບ, ຊ່າງເຮົາໃຫ້ຈື່ວ່າມີສອງຮູບແບບນະ, ໃຫ້ຈື່ວ່າມີສອງຮູບແບບ. ແຕ່ຕົວຢ່າງນີ້ ຂ້າພະເຈົ້າຈະຕົວຢ່າງໃນຮູບແບບທີ່ເຮົາເປັນຊ່າງ, ເຮົາໂພສເຂົ້າໄປ ແລ້ວລູກຄ້າ ຫຼືວ່ານາຍຈ້າງເຂົາກົດຮັບມາເນາະ, ເຂົາກົດຮັບອໍເດີມາ ແລ້ວໃຫ້ເຮົາໄປບໍລິການຕາມອໍເດີທີ່ເຮົາໂພສເຂົ້າໄປ, ເຮົາຈະໄປແນວໃດເນາະ. ໂອເຄ ຂ້າພະເຈົ້າຈະຕົວຢ່າງໂຕນີ້ເນາະ. ຖ້າຜູ້ນີ້ເປັນລູກຈ້າງ ຈະໄປຕົວຈ້າງງານ, ໄປເປັນນາຍຈ້າງ ຈະໄປຕົວຈ້າງງານປຶບເນາະ, ແລ້ວເຂົາຈະໄປເລືອກແບບນີ້ເນາະ, ເປັນນາຍຊ່າງ, ຊ່າງຕັດຜົມປຶບ ແລ້ວຈະເຫັນຢູ່ນີ້ເນາະ, ຈະເຫັນເຮົາເປັນຄົນດຽວທີ່ເປັນຊ່າງຕັດຜົມ, ຈະເຫັນຄົນດຽວທີ່ເປັນຊ່າງຕັດຜົມຄືເຮົາເນາະ. ແລ້ວຖ້າລູກຄ້າຍອມຮັບປຶບເນາະ, ຍອມຮັບລາຄານີ້ປຶບ ຢູ່ໃນໂໝດຂອງເຮົາເນາະ, ຢູ່ໃນໂໝດຂອງຊ່າງເຮົາ ຫຼືວ່າເຮົາເປັນລູກຈ້າງ ມັນຈະໂຊມາ ໜຶ່ງກໍຄືໂຊມາຢູ່ນີ້ ຂໍດີວວຽກເນາະ, ຕັດຜົມເຖິງທີ່ເນາະ, ອໍເດີທີ່ເຮົາໂພສໄປ. ອັນທີສອງນີ້ແມ່ນອອກຢູ່ໃນນີ້, ໃຫ້ຊ່າງເຮົາໄປຕິກໃສ່ຕົວນີ້. ຈາກນັ້ນເຮົາກໍເຫັນໄດ້ວ່າ ເຮົານີ້ເປັນຊ່າງເນາະ, ເຮົານີ້ເປັນຊ່າງ ເຮົາຊື່ຈອນ ແລ້ວຜູ້ທີ່ມາບຸກກິ້ງອໍເດີນີ້ແມ່ນຊື່ເອເນາະ, ຊື່ເອເນາະ, ຊື່ເອນີ້. ຖ້າເຮົາຍອມຮັບ ກໍມີແຕ່ເຮົາໄປກົດຕົວນີ້ຍອມຮັບເລີຍ. ເຮົາກົດຕົວນີ້ຍອມຮັບປຶບ ຈາກນັ້ນເນາະ ຈາກນັ້ນຊ່າງເຮົາຈະໄປເຮັດວຽກໄດ້ເລີຍ. ໝາຍຄວາມເຮົາເປັນຊ່າງ ເຮົາຈະໄປບ່ອນນີ້ເນາະ, ເຮົາຈະໄປຕົວແຜນທີ່ນີ້ເນາະ, ໃຫ້ທຸກຄົນເບິ່ງຢູ່ນີ້. ໃຫ້ເຮົາຕິກເຂົ້າໃສ່ຕົວນີ້ເນາະ ປຶບ ມັນຈະລິງແຜນທີ່ມາເລີຍເນາະ. ສະນັ້ນ ໃຫ້ລະບົບມັນຈະສົ່ງໄດ້ວ່າ ຈາກທີ່ເຮົາຢູ່ເນາະ ເຮົາຢູ່ນີ້ນະ ຈາກທີ່ເຮົາຢູ່ໄປຫາລູກຄ້າ ໄປຫາລູກຄ້ານີ້ແມ່ນໃຊ້ເວລາ 5 ນາທີ ຫຼືວ່າ 2 ກິໂລແມັດເນາະ, ເຮົາຈະເຫັນແບບນີ້ເລີຍ. ສະນັ້ນ ເຮົາກໍຈະໄປບໍລິການຕາມນີ້ເລີຍ. ຫຼັງຈາກທີ່ເຮົາໄປບໍລິການລູກຄ້າ ແມ່ນໃຫ້ເຮົາກັບຕົວນີ້ເນາະ, ມັນຈະຢູ່ໃນໂໝດນີ້ເນາະ, ຈະຢູ່ໃນໂໝດກຳລັງດຳເນີນງານເນາະ, ຈະຢູ່ໃນໂໝດກຳລັງດຳເນີນງານນີ້. ຢູ່ໃນໂໝດກຳລັງດຳເນີນງານນີ້ ເຮົາຈະເຫັນໄດ້ວ່າເນາະ ຊ່າງ ເຮົາເປັນຊ່າງຕັດຜົມເນາະ, ຄ່າບໍລິການນີ້ແມ່ນ 50,000 ກີບເນາະ, ຄ່າຕັດຜົມເນາະ 50,000 ກີບ. ແລ້ວຄ່າແອັບເນາະ ຄ່າທີ່ເຮົາຕ້ອງໄດ້ຈ່າຍໃຫ້ການບຸກກິ້ງນີ້ແມ່ນ 10,000 ກີບ. ສະນັ້ນ ເຮົາເປັນຊ່າງ ເຮົາເປັນຜູ້ໂພສໄປ ເຮົາຈະເປັນຜູ້ຈ່າຍເນາະ, ເຮົາຈະເປັນຜູ້ຈ່າຍ. ສະນັ້ນມີແຕ່ເຮົາໄປກົດຊຳລະເລີຍ, ເຮົາໄປກົດຊຳລະໄດ້ເລີຍເນາະ ຫຼືວ່າເຮົາຈະສະແກນເອົາກໍໄດ້ເນາະ, ຫຼືວ່າເຮົາຈະສະແກນເອົາກໍໄດ້. ຮູບແບບຂອງການສະແກນແມ່ນໃຫ້ເຮົາໄປໂໝດນີ້ ໃຫ້ເຮົາໄປຕົວນີ້ເນາະ, ສະແກນການເຮັດວຽກເນາະ. ຈາກນັ້ນແມ່ນໃຫ້ໄປໃນໂທລະສັບຂອງລູກຄ້າ ຫຼືວ່າຂອງນາຍຈ້າງນີ້ ໃຫ້ໄປຕິກຕົວ QR ນີ້ເນາະ, ຕິກຕົວ QR ນີ້ອອກຂຶ້ນມາເນາະ. QR ອອກຂຶ້ນມານີ້ແມ່ນໃຫ້ເຮົາໄປສະແກນ, ໃຫ້ເຮົາໄປຕົວນີ້ ເຮົາໄປສະແກນ. ໂອເຄ ຫຼັງຈາກທີ່ເຮົາສະແກນນີ້ແມ່ນໃຫ້ລໍຖ້າປະມານ 10 ວິ ຫຼືວ່າ 20 ວິນີ້ແມ່ນລະບົບຈະອັບເດດເລີຍເນາະ, ຈະອັບເດດວ່າເຮົາຊຳລະສຳເລັດເນາະ. ໂອເຄ ຖືວ່າມາຮອດຂັ້ນຕອນນີ້ແມ່ນສຳເລັດແລ້ວເນາະ, ລະບົບອັບເດດມາແລ້ວເນາະ, ຈ່າຍຄ່າທຳນຽມສຳເລັດແລ້ວເນາະ. ຖືວ່າລະບົບນີ້ສຳເລັດ. ໝາຍຄວາມເມື່ອສຳເລັດແບບນີ້ ຖ້າເຮົາເປັນຊ່າງ ເຮົາກໍສາມາດໄປຕໍ່ເລີຍເນາະ, ເຮົາກໍສາມາດໄປຄົ້ນຫາຜູ້ໃໝ່ຕໍ່ເລີຍ, ເຮົາສາມາດໄປຄົ້ນຫາຜູ້ໃໝ່ຕໍ່ເລີຍເນາະ. ໂອເຄ ເຮົາຈະຄົ້ນຫາຜູ້ໃໝ່ ແລ້ວກໍໄປບໍລິການຕໍ່ໄດ້ເລີຍ. ການທີ່ເຮົາມາບໍລິການໃນແອັບອິນສະບາຍກໍຊິປະມານນີ້ເນາະ, ຂັ້ນຕອນກໍຊິປະມານນີ້ ກໍບໍ່ໄດ້ຫຍຸ້ງຍາກຫຼາຍເນາະ, ມີແຕ່ທຸກທ່ານພະຍາຍາມເຂົ້າໃຈແຕ່ລະສະເຕັບ ແລ້ວກໍບໍ່ມີບັນຫາແລ້ວເນາະ. ໂອເຄ ຂອບໃຈ.